ສະບາຍດີທຸກທ່ານ, ມື້ນີ້ມາພົບກັບພິທີກອນສາຍ ແລະ ຊິມາອະທິບາຍໃຫ້ທຸກຄົນໄດ້ຟັງ ແລະ ເຂົ້າໃຈນຳກັນ. ຫຼັງຈາກທີ່ໄດ້ຮູ້ຈຸດປະສົງຂອງກົດໝາຍແລ້ວ, ຕໍ່ໄປນີ້ຂໍນຳສະເໜີຄຳນິຍາມທີ່ສຳຄັນ ເພື່ອໃຫ້ເຂົ້າໃຈຄຳວ່າຄົນພິການຢ່າງຖືກຕ້ອງ ຕາມທີ່ກົດໝາຍໄດ້ກຳນົດໄວ້. ມາດຕາ 2 ຄົນພິການ. ຄົນພິການໝາຍເຖິງບຸກຄົນທີ່ມີຄວາມບົກຜ່ອງດ້ານຮ່າງກາຍ, ດ້ານສະຕິປັນຍາ, ຄວາມຈື່ຈຳ, ດ້ານການເບິ່ງເຫັນ, ການໄດ້ຍິນ ແລະ ການປາກເວົ້າ ຫຼື ດ້ານອື່ນໆ. ເມື່ອຄວາມບົກຜ່ອງເຫຼົ່ານີ້ປະກອບກັບສິ່ງກີດຂວາງຕ່າງໆໃນສັງຄົມ, ຈະເຮັດໃຫ້ເປັນອຸປະສັກໃນການດຳລົງຊີວິດປະຈຳວັນ, ການຮຽນຮູ້ ແລະ ການເຂົ້າຮ່ວມກິດຈະກຳທາງສັງຄົມໄດ້ຢ່າງບໍ່ເຕັມສ່ວນ. ນິຍາມນີ້ສະທ້ອນໃຫ້ເຫັນວ່າ ຄວາມພິການບໍ່ໄດ້ເກີດຈາກຮ່າງກາຍຂອງບຸກຄົນພຽງຢ່າງດຽວ, ແຕ່ເກີດຈາກອຸປະສັກຂອງສະພາບແວດລ້ອມ ແລະ ທັດສະນະຄະຕິຂອງສັງຄົມອີກດ້ວຍ. ມາຮອດນີ້ ມາດຕາ 2 ຈົບແລ້ວ. ຕໍ່ໄປພວກເຮົາຈະເຂົ້າໄປໃນມາດຕາ 3 ການອະທິບາຍຄຳສັບ. ເລື່ອງລາວຊິເປັນແນວໃດ? ລໍຖ້າຮັບຊົມຮັບຟັງ EP ຕໍ່ໄປໄດ້ເລີຍ.